I killed it, it's murder. ນົກສອງຫົວ ເອີ້ນນົກສອງຫົວທີ່ແບບຄືທີ່ສຸດເນາະ ອ້າຍເບເນາະ ຕ້ອງອ້າຍເບ ຕາຍອີ່ຫຼີ ມາໃຫ້ກູ ເອີ ໂອ້ຍ ອີ່ຫຼີ ເອົາ ເຈີກັນຢູ່ນະລົກເດີ. ສະບາຍດີ ມື້ນີ້ມາພົບກັບເບ ແລະ ຊ່ອງເບສະໄຕລ໌ເນາະ ກໍເຊັ່ນເຄີຍ ມື້ນີ້ມື້ພັກຜ່ອນເນາະ ກໍເລີຍວ່າພານ້ອງໆມາທ່ຽວ ເຊິ່ງເຮົາມາກັບໃຜຮູ້ບໍ່? ເປັນອ້າຍນ້ອງຂອງຄົນແຄະທັງຫົກເນາະ ອັນນີ້ຄືນ້ອງຫຼ້າລາວ ຊັ້ນກໍມາພົບກັບນ້ອງຫຼ້າຄົນແຄະທັງຫົກເລີຍເນາະ ອັນນີ້ຄົນທີເຈັດເດີ ວ້າວ ມື້ນີ້ ມາພົບກັບ ເອີ ເຮົາກໍມາຫຼິ້ນໃສ? ວັດຊຽງຂວາງ ວັດຊຽງຂວາງ ຮູ້ບໍ່ວ່າເຂົາອັນເຄີຍມາເບິດແລ້ວ ເຫຼືອແຕ່ເຮົານີ້ ເອີ ພວກເຮົານີ້ຫາກໍເຄີຍມາຄັ້ງນີ້ ພວກແບບວ່າ ເອີ ຫຍັງວະ ເຂົາເອີ້ນ ອັນ ພວກຢູ່ໃນໄຮ່ ຢູ່ໃນໄຮ່ ຂໍແນະນຳວ່າຊິທ່ຽວຫັ້ນທ່ຽວນີ້ ຫຼືວ່າໄປມຸມນັ້ນມຸມນີ້ ເພາະວ່າຄົນອື່ນເຫັນໄປແລ້ວ ເຫຼືອແຕ່ເຮົາບໍ່ເຫັນ ຄືວ່າມາທ່ຽວສ່ວນໂຕນະ ແຕ່ວ່າກໍເລີຍວ່າອັດຄລິບ ຄລິບນີ້ເນາະ ວ່າມາທ່ຽວ ເອີ ມາທ່ຽວວັດຊຽງຂວາງ ເອີ ແລ້ວກໍຊິບໍ່ນຳສະເໜີດອກ ເພາະວ່າເຂົາກໍຊິວ່າ ເອີ ມຶງໂຄດເຊີຍເນາະ ກູເຫັນໝົດແລ້ວ ມຶງຫາຊິມາແນະນຳກູວ່າ ຊັ້ນກໍຊິພາໄປເລາະເບິ່ງເນາະ ພາພວກເຮົານີ້ໄປເລາະເບິ່ງ ເຮົາບໍ່ໄດ້ແນະນຳສະເໜີຫຍັງເນາະ ຊິພາສອງສາມຄົນທີ່ມານຳກັນໄປເບິ່ງວ່າມັນຊິງາມສ່ຳໃດ ເພາະວ່າຄົນທີ່ຍັງບໍ່ທັນໄດ້ມາກໍຂໍແນະນຳເລີຍ ຖ້າຄົນທີ່ໄດ້ມາແລ້ວກໍເຂົາກໍຊິບອກວ່າ ເຊີຍຫາເຂົາມາ ບໍ່ຕ້ອງບອກ ເອີ ຊັ້ນເຮົາໄປເບິ່ງກັນເລີຍເນາະ. ບັກແມ່ໂຕນີ້ນະ ນ້ອຍໆ ໃຫ້ໃສ່ກະເປົາບັກໃຫຍ່ ອັນນີ້ນະ ເຂົາເອີ້ນວ່າລົດຫຸ່ນ ລົດຫຸ່ນໂດຍແບບອັດຕະໂນມັດ. ສະຖານທີ່ຂອງລາວ ວັດວັນນະຄະດີເນາະ ຕົວນີ້ກ່ຽວກັບ ວັນນະຄະດີ ເລື່ອງວັນນະຄະດີອັນນີ້ກູບໍ່ຮູ້ເດ້ ກູບໍ່ຂໍເວົ້າເດ້ ດຽວມັນຊິ ເອີ ມີແຕ່ວ່າຊິພາມາເບິ່ງວ່າງາມສ່ຳໃດ ບໍ່ແມ່ນພາທຸກຄົນມາເບິ່ງດອກ ພາຕົວເອງມາເບິ່ງ. ບໍ່ເຄີຍມາ ອັນນີ້ກໍຫາມາເທື່ອດຽວ ເພາະວ່າບໍ່ມີໂອກາດໄດ້ມາ. ເອົາ ນ້ອງໆ ໄປນັ່ງນັ້ນໄປ. ເຮັດຈັ່ງໃດ? ບອກຄວາມໝາຍວ່າກູໄປນັ່ງ ບອກໃຫ້ມຶງໄປນັ່ງຄູ່ພຸ້ນ. ໄປມາກໍຄືເນາະ. ຕອນນີ້ຊິພາໄອ້ເບໄປຂຶ້ນສະຫວັນ. ເອີ ຊິພາ ກູວ່າຊິພາມຶງໄປຂຶ້ນສະຫວັນເນາະ ເພາະວ່າໃຫ້ ເບິ່ງວ່າໃຜຊິຂຶ້ນໄດ້ ເອີ ເອີ ໃຜຊິຂຶ້ນໄດ້ ຂຶ້ນສະຫວັນເທິງໆ ເນາະ ວ່າຊິເປັນຈັ່ງໃດ. ກູເຊື່ອວ່າກູຕ້ອງຂຶ້ນໄດ້ ເພາະວ່າກູມີບຸນ. ເຮົາໄປເບິ່ງກັນເລີຍວ່າ ໂອ້ ໂອ້ ຂຶ້ນສະຫວັນໄດ້ຫຼືບໍ່ໄດ້. ຮູ້ສຶກວ່າໂຄດຮ້ອນເລີຍ ມື້ນີ້ຕ້ອງແບບ ຫຼັງຈາກຈົບຄລິບນີ້ໄປແລ້ວ ຄືຊິແບບດຳ ຂໍສະປອນເຊີ ສະປອນເຊີຫຍັງເກາະ ນ້ຳມັນ ນ້ຳມັນ ໂອ້ ນ້ຳມັນພາຍ ຂໍສະປອນເຊີຄຣີມກັນແດດໄດ້ເດ້. ເອີ ນ້ຳມັນພາຍ ຄັນນ້ຳມັນພາຍໃຫ້ອີນ້ອງ. ແລ້ວຕອນນີ້ກໍມາຮອດສະຫວັນແລ້ວ ຕອນນີ້ຮອດສະຫວັນແລ້ວນະ ຂຶ້ນສະຫວັນ ໂອເຄ ງາມແຮງ ງາມ ຊິພາໄປລົງນະລົກ ຢ້ານຂຶ້ນສະຫວັນ ຊິພາໄປລົງນະລົກ ແລ້ວຊິຂຶ້ນສະຫວັນ ອັນນີ້ແມ່ນທາງຂຶ້ນສະຫວັນ ມີບ່ອນໜຶ່ງອີກທີ່ເປັນລົງນະລົກເນາະ ແຕ່ວ່າຕອນນີ້ຂຶ້ນສະຫວັນກ່ອນ ຕອນນີ້ຂຶ້ນສະຫວັນກ່ອນ ແລ້ວບັດນັ້ນຈັ່ງຊິໄປນະລົກ ເພາະວ່າທາງລົງນະລົກຄືຊິໄປງ່າຍກວ່າ ເພາະວ່າເຮັດກຳມາຫຼາຍແມ່ນບໍ່ນີ້ ເພາະວ່າກູພາກລູກພາກເຕົ້າມາຫຼາຍ ທຳລາຍອະນາຄົດຂອງຊາດ. ໂອ້ຍ ຊັ້ນເຮົາໄປເບິ່ງກັນເລີຍເນາະ. ໂອເຄ ໄປ ໄປ ໃຫ້ເບກຂຶ້ນກ່ອນ. ຮອດສະຫວັນແລ້ວ ດີໃຈຫຼາຍ ຕອນນີ້ໄອ້ເບກກຳລັງຂຶ້ນໄປເທິງ ວ່າຊິເປັນຈັ່ງໃດ. ໂອ້ຍ ຮ້ອນຫຼາຍ. ປ້າ ເກືອບຕາຍ ລົງມາແລ້ວ ເກືອບລົງບໍ່ໄດ້ພີ່ນ້ອງ. ຂຶ້ນຍາກ ແລ້ວກໍລົງຍາກແຮງ ຕາຍ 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 ຕາຍ. ບໍ່ຮູ້ວ່າຂຶ້ນສະຫວັນວ່າມັນຍາກປານນີ້ ວ່າໄປລົງນະລົກນີ້ຄືຊິສະບາຍ. ໂຄດຍາກເລີຍພີ່ນ້ອງ ເຈີກັນຢູ່ນະລົກເດີ. ຕອນນີ້ ເອີ ອ້າຍກໍພານ້ອງມາຢູ່ທີ່ຊ້າງສາມຫົວເນາະ. ເຮົາເຄີຍໄດ້ຍິນແຕ່ວ່ານົກສອງຫົວເນາະ ນົກສອງຫົວເປັນ ໜ້າຈະເປັນຄົນ ແຕ່ວ່າຊ້າງສາມຫົວມັນຢູ່ນີ້. ຮູ້ບໍ່ແມ່ນຫຍັງ ນົກສອງຫົວ ເຂົາເອີ້ນນົກສອງຫົວທີ່ແບບຄືທີ່ສຸດເນາະ. ໄອ້ເບນະ ຕ້ອງໄອ້ເບ. ຕາຍອີ່ຫຼີ ນົກສອງ ໂອ້ຍ ຕົວເອງຫັ້ນແຫຼະ ໄອ້ເບທີ່ສຸດ ນົກສອງຫົວນັ້ນ ຢູ່ແມ່ນຊ້າງສາມຫົວ. ອັນນີ້ຂອງແທ້ເນາະ. ແມ່ນ ຄັນໃຜມາວັດຊຽງຂວານບໍ່ເຫັນຮູບ ຖ່າຍຮູບກັບຊ້າງສາມຫົວ ຖືວ່າຜູ້ນັ້ນ ເສີຍ ນົກສອງຫົວ. ບໍ່ແມ່ນ ຖືວ່າຜູ້ນັ້ນເສີຍ ແລ້ວກໍບໍ່ໄດ້ມາວັດຊຽງຂວານເນາະ. ສະນັ້ນເຮົາກໍໄດ້ຖ່າຍໄປແລ້ວ. ໂອເຄ ໂອເຄ ເຮົາໄປບ່ອນອື່ນເບິ່ງໃໝ່ເນາະ. ຮູ້ສຶກວ່າໂຄດດຳເລີຍກູຕອນນີ້ ບໍ່ໄຫວແລ້ວເຮີ້ຍ ໄປ. ໄປ. ຕອນນີ້ເຮົາກໍມາຢູ່ທີ່ ຕໍ່ໜ້າພະ ບໍ່ແມ່ນທາງຫຼັງ ຕໍ່ໜ້າພະ. ອໍ ຕໍ່ໜ້າ. ແລ້ວເຮົາກໍຊິໄປອັນນັ້ນ ເຮົາຊິໄປຂໍພອນ ໄປນົບ ໄປສ່ຽງຊີ. ໂອ້ຍ ອີນິດເຕົາແລ້ວ. ໄປ. ການນົບພະ ຫຼືວ່າໄຫວ້ພະເນາະ ເຮົາຊິບໍ່ຕໍ່ໄຟນຳກັນ ເພາະວ່າມັນເປັນສິ່ງທີ່ບໍ່ດີເນາະ. ເຮົາຈະຕໍ່ໃຜຕໍ່ມັນ ຄືວ່າຕໍ່ ຕໍ່ໃຜຕໍ່ມັນ ຕໍ່ໃຜ. ຕອນນີ້ເຮົາກໍມາຮອດນະລົກແລ້ວ. ນະລົກ. ຮູ້ສຶກວ່າຕອນນີ້ຄືຊິເຂົ້າໄປງ່າຍໆ ຄືແບບຄ້າຍໆຂີ່ລິບປິ້ວ. ຮູ້ເດີ. ຮູ້ສຶກວ່າຄວາມບາບໜາ ຫຼາຍ ບາບຫຼາຍຄົນ. ເມື່ອກີ້ມັນຂຶ້ນສະຫວັນໂຄດຍາກເລີຍ ເກືອບຕົກ ແບບຄ້າຍໆເປັນຄົນຍຸງ ມຶງຊິຂຶ້ນມາຢູ່ບໍ່ແມ່ນບ່ອນມຶງ. ຮູ້ຕົວເອງ ຮູ້ຕົວເອງເນາະ. ຕອນນີ້ເພິ່ນກຳລັງທີ່ແບບວ່າຈິນຕະນາການວ່າ ຂຶ້ນສະຫວັນຈັ່ງຊີ້ ແຕ່ວ່າຂຶ້ນສະຫວັນຍາກຫຼາຍ. ແຕ່ວ່າຊິມາເບິ່ງວ່າຖ້າລົງນະລົກຊິເປັນຈັ່ງໃດ. ນີ້ຄືນະລົກຂອງ ນະລົກຂອງມຶງ. ເຂົ້າໄປເບິ່ງກັນເລີຍເນາະ. ໂອເຄ ໄປ. ຂອງໄອ້ເບເນາະ. ຕອນນີ້ເຂົ້າມາແລ້ວ ເຂົ້າມາແລ້ວ ວ່າຊິໄປຖືກທາງບໍ່ ເພາະວ່າເຂົາເຈົ້າວ່າມີສອງທາງ ຖ້າວ່າໄປທາງໜຶ່ງຈະລົງ ຖ້າໄປຖືກຈະຂຶ້ນເທິງ. ແມ່ນ ມັນມີທັງສອງທາງ. ເຈົ້າ ໄອ້ເບຊິໄປທາງໃດ? ເອົາ ຂ້ອຍວ່າໄປທາງຊ້າຍ. ມັນຂຶ້ນກັບວ່າເຮົາບາບຫຼືບໍ່ບາບເດ້. ແມ່ນ. ຕອນໄປເຮົາໄປຂວາ. ໂອເຄ ໂອເຄ ໄປ. ບໍ່ຮູ້ຄືກັນວ່າ ຊິເປັນທາງຕັນຫຼືວ່າທາງໃດ. ຊິເປັນທາງຕັນ ຫຼືຊິເປັນທາງຂຶ້ນເນາະ. ໂອເຄ. ຕອນນີ້ເຮົາກຳລັງລຸ້ນຢູ່ວ່າຊິຖືກທາງຕັນຫຼືວ່າທາງ ໄປໄດ້ຕໍ່ເນາະ. ໂອ້ ຕັນບໍ່? ຕ້ອງທາງນີ້ກໍສອດ. ທາງນີ້ກໍສອດຄືກັນ. ເຂົາເຈົ້າວ່າມີສອງທາງ ຖ້າວ່າໄປທາງໜຶ່ງຈະລົງ ຖ້າໄປຖືກຈະຂຶ້ນເທິງ. ແລະ ໂອເຄ ຕອນນີ້ເຮົາກໍຂຶ້ນມາຢູ່ເທິງນະລົກ ນະລົກ ຢູ່ຊັ້ນດາດຟ້າ. ໃສ່ແນ່ແວ່ນຕາ. ເປັນຈັ່ງໃດຂຶ້ນມາຢູ່ເທິງນີ້ນະ ມີຄວາມ ຮູ້ສຶກວ່າເຢັນສະບາຍເນາະ. ຮູ້ສຶກດີ ມັນມີຄວາມຕື່ນຕັນໃຈທີ່ວ່າໄດ້ຂຶ້ນມາຢູ່ເທິງດາດຟ້າຂອງນະລົກເນາະ. ແອັກຕິງ ກູກໍຊິຕົກແທ້ແລ້ວເມື່ອກີ້ນະ. ຕົກລົງໄປນີ້ບໍ່ຕ້ອງຖ້າຂຶ້ນສະຫວັນເລີຍເບເນາະ ລົງນະລົກຢ່າງດຽວ. ເອົາ ບໍ່ໄດ້ຢູ່ໂຮງໝໍເດ້ພຸ້ນ ຢູ່ໃສບັດນີ້? ຄ້າຍໆວ່າມາຮອດຈຸດມັນແລ້ວ ເຂົາຕ້ອງວ່າ ນີ້ແມ່ນສະຖານທີ່ຂອງມຶງແລ້ວ ມຶງຕ້ອງຢູ່ ລົງໄປນີ້ນະລົກແລ້ວກໍເຝົ້າເລີຍເນາະ. ອີປອບ. ໂອ້ຍ ອັນນີ້ເນາະຄືຈຸດທີ່ແບບວ່າ ອັນຄ້າຂາຍເນາະ ທີ່ແບບໃຜມາຕ້ອງໄດ້ຂຶ້ນມາຈຸດນີ້ ເພາະວ່າມັນເປັນຈຸດທີ່ແບບທຸກຄົນຕ້ອງລອງຂຶ້ນມາ. ບາງຄົນກໍຊິບອກວ່າເປັນຕາຢ້ານ ແຕ່ວ່າທີ່ຈິງມັນກໍເປັນຕາຢ້ານອີ່ຫຼີເນາະ. ມັນ ເວົ້າເພື່ອ ເອົາ ບັນໄດມັນຂຶ້ນຍາກເດ້. ຂຶ້ນຍາກເນາະ ແລ້ວກໍຕອນນີ້ຮູ້ສຶກວ່າໜັກກະເປົາຫຼາຍເນາະ ຂອງອັນຜູ້ຈັດການຂອງເຮົາແລ້ວ ຖືໃຫ້ເພິ່ນເນາະ ເພາະວ່າມາກັບເພິ່ນ ແລ້ວເພິ່ນ ອີຫຍັງວະ. ແລະ ເຮົາກໍໄດ້ອອກມາຈາກວັດຊຽງຂວານແລ້ວເນາະ. ມື້ນີ້ໂຄດເມື່ອຍໂຄດຮ້ອນຫຼາຍເນາະ ແຕ່ວ່າຮູບປັ້ນໂຄດຫຼາຍ ຮູບປັ້ນຫຼາຍ ແລ້ວກະເຮົາກໍບໍ່ໄດ້ເລາະ ບໍ່ໄດ້ຖ່າຍເບິດທຸກອັນທຸກຢ່າງເນາະ ເພາະວ່າມັນເມື່ອຍ ມັນຮ້ອນແຮງ. ຮູບປັ້ນນີ້ເຮົາບໍ່ຮູ້ວ່າເພິ່ນສື່ເຖິງຫຍັງ ເພິ່ນແບບເລົ່າເຖິງປະຫວັດສາດຫຍັງ ເຮົາບໍ່ຮູ້ເນາະ ແຕ່ວ່າມາເລາະເພາະວ່າບໍ່ເຄີຍເຫັນ ແລ້ວກໍບໍ່ຮູ້ຊິອະທິບາຍຫຍັງ ເພາະວ່າບໍ່ເຄີຍມາ ຫາກມາເທື່ອນີ້ເປັນຄັ້ງແລກເນາະ. ສຳລັບໃຜທີ່ເບິ່ງຄລິບນີ້ແລ້ວກະຖືກໃຈ ກໍຢ່າລືມກົດຕິດຕາມ ແລ້ວກໍກົດຖືກໃຈໃຫ້ເຮົາເນາະ ເພາະວ່າເຮົາຈະໄດ້ເຮັດຄລິບຕໍ່ໆໄປໃຫ້ທ່ານໄດ້ເບິ່ງອີກ. ມື້ນີ້ມ່ວນມັນຄັກ ຮ້ອນ ຄົບທຸກລົດຊາດແຮງ.